ມື້ນີ້ເຊິ່ງກົງກັບວັນທີ 1 ມິຖຸນາເນາະ ເປັນວັນປູກຕົ້ນໄມ້ ແລ້ວກະວັນເດັກນ້ອຍ, ທາງທີມງານອິນຊີກະຮູ້ສຶກດີໃຈຫຼາຍ ແລ້ວກະມີຄວາມຍິນດີທີ່ໄດ້ມາມອບເຄື່ອງໃຫ້ກັບໂຮງຮຽນປະຖົມຫ້ວຍຕົມ. ບໍລິສັດເຮົາກໍໄດ້ມີກິດຈະກຳເນາະ ເຂົ້າມາໃນການໃຫ້ເຄື່ອງເດັກນ້ອຍ ແລ້ວກະປູກຕົ້ນໄມ້. ເຂົາເຈົ້າມີຄວາມກະຕືລືລົ້ນ ແລ້ວກະມີຄວາມຍິນດີ ແລ້ວກະເປັນຕາຮັກ ເດັກນ້ອຍເປັນຕາຮັກເບິດທຸກຜູ້ທຸກຄົນເລີຍ. ເດັກນ້ອຍນີ້ກໍມີຄວາມສຳຄັນແຫຼະເນາະ ຖືວ່າການປູກຕົ້ນໄມ້ເພື່ອທົດແທນໄມ້ທີ່ວ່ານັ້ນ ເພື່ອວ່າໃຫ້ປູກຈິດສຳນຶກໃຫ້ນັກຮຽນນີ້ໄດ້ຮູ້ເຖິງວ່າການປູກໄມ້ ປູກຕົ້ນໄມ້ ຖືວ່າມີຄວາມສຳຄັນ. ກໍທາງໂຮງຮຽນປະຖົມຫ້ວຍຕົມພວກເຮົາກໍດີມົກດີໃຈແຫຼະ ຖືວ່າໄດ້ການຊ່ວຍເຫຼືອຈາກຫ້ວຍອິນຊີເນາະ. ຂໍຂອບໃຈບໍລິສັດຄລິກແມັກເນັດເນາະ ທີ່ວ່າໃຫ້ຄວາມຊ່ວຍເຫຼືອທີມງານເຮົາທຸກຢ່າງເນາະ, ກະກຽມອຸປະກອນ ກະກຽມເຄື່ອງຫຍັງໃຫ້ເຮົາທຸກຢ່າງ ຊັບພອດທາງທີມງານອິນຊີໄດ້ຢ່າງເຕັມທີ່. ຂອບໃຈແທນໂຮງຮຽນ ແລ້ວກໍຂອບໃຈທາງສະປອນເຊີທີ່ວ່າໄດ້ມາ ເຂົາເອີ້ນວ່າຈັດເນາະ ກິດຈະກຳອີ່ຫຍັງແບບນີ້ທີ່ດີຕໍ່ກັບສັງຄົມ. ເຖິງວ່າມັນຈະມູນຄ່າບໍ່ຫຼາຍເນາະ ແຕ່ວ່າມັນເວົ້າເລື່ອງວ່າ initiative ເນາະ ຫຼືເວົ້າເລື່ອງການເລີ່ມຕົ້ນເຮັດບາງຢ່າງເພື່ອສັງຄົມ, ໂດຍສະເພາະແມ່ນເຮົາມາເຂດນີ້ແຫຼະເນາະ ມັນກໍຈະເວົ້າເລື່ອງໄຟຟ້າບໍ ແລ້ວກໍຈະມີໃນເລື່ອງຂອງການສື່ສານຕ່າງໆຂອງເດັກນ້ອຍເນາະ ກໍຖືວ່າຍັງມີຂໍ້ຈຳກັດບາງຢ່າງຢູ່, ແຕ່ວ່າທີມງານພວກເຮົາກໍໄດ້ເຮັດເຕັມທີ່ເນາະ ໃນການສື່ສານ ຫຼິ້ນເກມອີ່ຫຍັງຕ່າງໆ. ຫ້ວຍຕົມພວກເຮົາກໍສະແດງຄວາມຂອບມົກຂອບໃຈນຳທັງສອງບໍລິສັດນີ້ທີ່ວ່າ ໂອ້ ໄດ້ມີແບ່ງທຶນຮອນມາຊ່ວຍເຫຼືອ ມາຈັດກິດຈະກຳໃນວັນປູກຕົ້ນໄມ້ນີ້. ຂໍໃຫ້ທາງບໍລິສັດຈົ່ງມີສຸຂະພາບເຂັ້ມແຂງ ມີພະລານາໄມສົມບູນເນາະ ແລະ ເດີນທາງດ້ວຍຄວາມສະຫວັດດີພາບ. ຂໍຂອບໃຈ.